ມື້ນີ້ແກງເຫັດເຜາະເປັນອາຫານທີ່ລູກສາວບໍ່ມັກ ກິນຄົນດຽວຕາມເຄີຍ. ແກງເຫັດເຜາະເດີ້ ປອດໆໆໆ. ເຂົາວ່າເຫັດເຜາະເອົາໄວ້ດົນມັນຊິບໍ່ແຊບ ໄດ້ສົດໆໃໝ່ໆ ແລ້ວແກງກິນໂລດ. ແກງໃສ່ສົມປ່ອຍ. ເຫັດເຜາະໃໝ່ໆສົດໆ ເຫັດເຜາະໜັງ ໜ້າກິນບໍ່? ແບບບໍ່ໄດ້ກິນນຳລະເສຍໃຈ. ແລ້ວກໍຊິທອດຂຽດແມ່ໄຂ່ ຂຽດມີແຕ່ໄຂ່ ໄຂ່ເຕັມທ້ອງ. ທອດຂຽດຂາຍາວ ຂຽດມີແຕ່ໄຂ່ ທອດຂຽດແມ່ໄຂ່. ທອດຂຽດແມ່ໄຂ່ ມື້ນີ້ກໍຊິທອດຂຽດແມ່ໄຂ່ ມີແຕ່ໄຂ່ ໄຂ່ເຕັມທ້ອງຂຽດ ທອດຂຽດ ແລ້ວກໍຊິຕຳໝາກຖົ່ວ. ອາຫານແລງສຳລັບມື້ນີ້ ມາໄດ໋ ໃຜບໍ່ໄດ້ກິນນະ ເຮີ້ຍ ມາຊ້າ ອົດເດີ້ ຊວນລະບໍ່ມາ. ຊວນລະບໍ່ມາ ກິນຄົນດຽວເດີ້ມື້ນີ້ ແຊບ ອະລ່ອຍ.